ສະບາຍດີທຸກຄົນ ມາເຈີກັນ ມາທັກທາຍສະບາຍດີທຸກຄົນ ຕອນເຊົ້າໆ ບໍ່ແມ່ນເຊົ້າດອກ 11 ໂມງ 48 ກະທີ່ມື້ນີ້ເດັກນ້ອຍເຂົາກັບໄປໂຮງຮຽນລະທຸກຄົນ ສາວຕິກກະເລີຍແບບ ເດັກນ້ອຍກັບໄປໂຮງຮຽນ ເດັກນ້ອຍໄປໂຮງຮຽນປະມານ 8 ໂມງເຄິ່ງ ສາວຕິກກະກັບໄປແບບຫຼັບຕາອີກໜ້ອຍໜຶ່ງ ຈັ່ງຊີ້ ກະບໍ່ຫຼັບດອກ ແຕ່ກະຫຼັບຕາພັກຜ່ອນໜ້ອຍໜຶ່ງ ແລ້ວກະຕື່ນມາປະມານ 9 ໂມງປາຍ ອະນາໄມຫ້ອງ ອະນາໄມເຮືອນ ຊັກເຄື່ອງ ອາຍຸອາຍະຢູ່ນີ້ ແລ້ວກະຊິກິນອາຫານເຊົ້າ ຕອນນີ້ 12 ໂມງຫຍັງ ຊິໄປຊື້ອາຫານເຂົ້າບ້ານແດ່ທຸກຄົນ ເພາະວ່າບໍ່ມີເວລາໄປເດັກນ້ອຍ ຢູ່ກັບເດັກນ້ອຍທຸກມື້ ໄປກັບເດັກນ້ອຍກະຊື້ບໍ່ໝົດ ຈັ່ງຊີ້ນະ ມັນວຸ່ນວາຍ. ອັນນີ້ນະ ກິນແຕ່ລະມື້ນີ້ ສາວຕິກຊິໄປລອງຊື້ ໄປຊອກຊື້ໝາກ ມັນບໍ່ມີກາເຟ. ອັນໜຶ່ງຫັ້ນມັນເປັນຄາຣາເມວ ເຂົາວ່າຄາຣາເມວຄາປູຊິໂນ ແຕ່ມັນມີກາເຟຢູ່ໃນ ແຕ່ອັນນີ້ລະມັນເປັນຊັອກໂກແລັດ ມັນເປັນໂອວັນຕິນເນາະ ບ້ານເຮົາ. ກິນ ມື້ນີ້ເປັນວັນທີ 6 ທຸກຄົນ ວັນທີ 6 ເນາະ ວັນທີ 5 ມື້ອື່ນວັນທີ 6 ແນ່ ມື້ວານນີ້ພວກສາວຕິກເຮັດຮຽບຮ້ອຍແລ້ວເດ້ ເຮັດກາເລັດເດີຄົວ ເປັນເຄ້ກທີ່ເຂົາເຈົ້າກິນວັນທີ 1 ວັນທີ 1 ໂອ້ ແມ່ນ ອີ່ຫຍັງວະ ວັນທີ 6 ເດືອນ 1 ທຸກຄົນ ເປັນເຄ້ກທີ່ເຂົາຈະເປັນ tradition ຂອງເຂົາ ເປັນວັດທະນະທຳຂອງເຂົາ. ທຸກຄົນໄປເສີດຕາມກູເກີນຊິຮູ້ວ່າຢູ່ທາງຢູໂຣບລະ ເຂົາກິນເຄ້ກອັນນີ້ ຢູ່ໃນເຄ້ກໂຕນີ້ ເຄ້ກອັນນີ້ສຳລັບສາວຕິກບໍ່ແຊບ ເຄ້ກອັນນີ້ກະແບບເຂົາເຈົ້າຊິໃສ່ໃນ ໃຫ້ໃສ່ອີ່ຫຍັງຢູ່ທາງໃນທຸກຄົນ ສະບາງທີກະເປັນກາຕູນນ້ອຍໆຊີ້ລະ ເຂົາເຈົ້າກະມີອັນ ອີ່ຫຍັງ ເອົາ ບໍ່ຊ່າງຊິເວົ້າ ມັນຫຍັງໄປໃສລະ ເມື່ອກີ້ສາວຕິກໄວ້ນີ້ເນາະ ເອົາອີກແລ້ວ ໂອ້ຍ ຢູ່ໃສ ເອົາພິມໃສ່ ຫຼືວ່າ ໂອ້ ຢູ່ພຸ້ນ. ຫັ້ນແຫຼະ ກະຄືວ່າມັນມີອັນນີ້ໃຫ້ທຸກຄົນ ມີອັນນີ້ໃຫ້ ຖ້າແມ່ນໃຜທີ່ອີ່ຫຍັງ ຖ້າແມ່ນໃຜທີ່ກິນ ເຮົາກະຕັດເຄ້ກເນາະ ເຮົາກິນກັບຟາມີ ກິນກັບຄອບຄົວ ລະກິນ ເລືອກເອົາໃຜເລືອກເອົາມັນ ລະແມ່ນວ່າໃຜກິນ ລະໃຜທີ່ມັນເຈີມີອີ່ຫຍັງຢູ່ທາງໃນ ລະກະໄດ້ເປັນຄົວ ໄດ້ເປັນຄິງ ແຂ່ງ ອີ່ຫຍັງວະ ຄິງແມ່ນບໍ່ ຄົວ ຫັ້ນແຫຼະ. ອັນນີ້ກະເປັນຈວຍ ເປັນ ບໍ່ຄືກັນ ກິດຈະກຳສຳລັບຄອບຄົວໜຶ່ງ ອັນນັ້ນຊະ ບໍ່ຊ່າງຊິວ່າຄືກັນ. ອັນ ສາວຕິກກະເອົາມາກິນເບິ່ງ ລູກສາວກິນ ປົກກະຕິຕ້ອງເຮັດມື້ອື່ນ ວັນທີ 6 ເດືອນ 1 ແຕ່ວ່າສາວຕິກເຮັດມື້ວານນີ້ ເພາະວ່າເປັນວັນອາທິດ ເຮົາຢູ່ນຳຄອບຄົວນຳກັນແດ່ ເພາະວ່າມື້ນີ້ ມື້ວັນທີ 5 ທີ 6 ເດັກນ້ອຍກະໄປໂຮງຮຽນຊີ້ ກະເລີຍເຮັດມື້ນີ້ເລີຍຊະ. ເຂົາເຈົ້າຂາຍ ໄປຕາມຫ້າງກະຊິມີເຄ້ກອັນນີ້ທຸກບ່ອນຊ່ວງນີ້. ໄປ ສາວຕິກຊິກິນອາຫານເຊົ້າ ກະເພາະວ່າດຽວເຄວິນກະ ເຄວິນໄປຊື້ນ້ຳມັນພຸ້ນ ໄປໃສ່ນ້ຳມັນລົດບໍ ຊິກັບມາລະກະຊິພາກັນໄປຊື້ອາຫານນີ້ ມັນເປັນຊັອກໂກແລັດ ຊັອກໂກແລັດຄາປູຊິໂນ ຄາປູຊິໂນຊັອກໂກແລັດ ກະຊິມີມີຄຣີມ. ໄປທຸກຄົນ ມື້ນີ້ຊິພາທຸກຄົນໄປເລາະ ມາຊື້ເຄື່ອງເຂົ້າບ້ານທຸກຄົນ. 12 ໂມງ ໂອ້ ບໍ່ແມ່ນ 12 ໂມງ ຊັ້ນ 3 ໂມງແລ້ວເດ້ ຕອນນີ້ 3 ໂມງແລ້ວ ກະຍັງແບບໜາວແທ້ນະວ່າ ມື້ນີ້ຕິດ -4 ອົງສາ ໜາວແທ້ໜາວວ່ານີ້ນະ ອອກໄປນອກເທື່ອໃດຈົນກະດ້າງມືແຂງ. ສາວຕິກກະນັ່ງຖ້າຢູ່ເຄວິນຢູ່ນີ້ນະ ໄປສອງສາມຮ້ານມາລະ ກະເລີຍວ່າຄ້ານເນາະ ຢາກກັບບ້ານ ຫິວ ຫິວທ້ອງກອກໆ. ມື້ນີ້ສາວຕິກໄດ້ອັນນີ້ລະ ໜ້າຈະເປັນ ເບິ່ງຮູບຄືແຕ່ເປັນຕາໜ້າແຊບຊີ້ນະ ມັນເປັນຄືເສັ້ນໃຫຍ່ຊີ້ ສາວຕິກຊິລອງກິນເບິ່ງ ຫິວຊິຕາຍແລ້ວຕອນນີ້. ເພາະເບິ່ງບາງມື້ ບາງທີມື້ນີ້ຊິບໍ່ໄດ້ໄປຮັບເດັກນ້ອຍ ຄືຊິແຊບ ລອງຊິມເບິ່ງ ເປັນມາມ່າແທ້ ຫອມແລ້ວ ເປັນເສັ້ນໃຫຍ່ ສຸດຍອດເລີຍ. ກະຄືມາມ່າເຜັດທີ່ສາວຕິກເຄີຍຊື້ແລ້ວທຸກຄົນ ບໍ່ມີ ລະບໍ່ຮູ້ເປັນຫຍັງ. ເບິ່ງ ຄືຊິແຊບ ເປັນເສັ້ນແບບນີ້ ກະໂອເຄຢູ່ ເບິ່ງ ແຕ່ຊິບໍ່ເຜັດຕິບໍ ພອງບໍ່ ພວກເບິ່ງ ເຂົາຂຽນຊະວ່າ spicy ທີ່ສຸດວ່າຊັ້ນ spicy flavor ແຕ່ບໍ່ເຊື່ອດອກ flavor ເຂົາ spicy ເຂົາກະ ເບິ່ງ ແຕ່ບໍ່ຮູ້ບໍ່ ມີສາມຊອດພຸ້ນ ເປັນເກືອ ເປັນນ້ຳມັນ ເປັນເກືອ ນ້ຳຊອດ ນ້ຳແຈ່ວ ໝາກເຜັດ. ພວກເບິ່ງຊິກິນລະຊິ ເບິ່ງແລ້ວຊິບອກວ່າແຊບບໍ່ທຸກຄົນ. ກະຄືທີ່ສາວຕິກເຄີຍກິນຕະຫຼອດ ແລະຕິດໃຈຕະຫຼອດ ກະຄືບໍ່ຂາຍລະ ບໍ່ຮູ້ເປັນຫຍັງ. ອັນນີ້ 1 ຢູໂຣ 99 ເຊັນ ອັນນີ້ຖົງລະ 99 ເຊັນ. ແບບບໍ່ຮູ້ເປັນຫຍັງ ເອົາເຄື່ອງມາ ສາວຕິກຄິດວ່າເຂົາໜ້າຈະເອົາມາລອງຂາຍເນາະ, ຖ້າບໍ່ໄດ້ຂາຍແລ້ວເຂົາກໍຈະບໍ່ເອົາມາອີກ. ມື້ນີ້ມາຊື້ຢູ່ Action ລະມາ ສາວຕິກປ່ຽນຊື້ປະເພດເຄື່ອງໃຊ້ຫຍັງລະ ເຄື່ອງບໍ່ວ່າຊິເປັນອີ່ຫຍັງວະ ອັນນີ້ສາວຕິກບໍ່ຊ່າງຊິເວົ້າ ປລາສຕິກລະ ປລາສຕິກແຟັກ ເອີຍ ປລາສຕິກ ໂອ້ຍ ບໍ່ຮູ້ຄືກັນ ປລາສຕິກກ້ອນນະນະທຸກຄົນ ເຈ້ຍເຫຼື້ອມອີ່ຫຍັງຫຍັງຊີ້ນະ ເຄື່ອງໃຊ້ ສາວຕິກອັນຊື້ຢູ່ Action ມັນຖືກກວ່າ ແລ້ວກະປະເພດນ້ຳຢາຊັກເຄື່ອງກັບນ້ຳຢາອັນລ້າງຖ້ວຍ ແລ້ວສາວຕິກຊິມາຊື້ຢູ່ Action ເພາະລາຄາຖືກ. ແຕ່ວ່ານີ້ສາວຕິກຊິໃຫ້ທຸກຄົນເບິ່ງທຸກຄົນ ອັນນີ້ນະ ສາວຕິກເບິ່ງ ຍີ່ຫໍ້ນີ້ທຸກຄົນຮູ້ເນາະ ມັນດັງ ຍີ່ຫໍ້ດັງ ແລ້ວກະຫອມທີ່ສຸດ Lenor Lenor ນີ້ ຫອມທີ່ສຸດຢູ່ອັນ ຢູ່ Lidl ລາຄາ 8 ຢູໂຣ ບັດຢູ່ນີ້ເຂົາເຈົ້າຂາຍອັນ 4 ຢູໂຣ ສາວຕິກກໍເລີຍເລືອກມາຊື້ຢູ່ນີ້ ແລ້ວມັນຫອມຄືກັນ ແບບລຸ້ນດຽວກັນເລີຍ ມັນກໍມີຫຼາຍສີ ແຕ່ສາວຕິກມັກສີນີ້ຫຼາຍກວ່າ ສີໂກນ ສີອັນເຫຼືອງນີ້ ມັນຫອມທີ່ສຸດເລີຍ ມັນມີຫຼາຍປະເພດ ອັນນີ້ເປັນລິຄວິດ ເປັນແບບນີ້ນັ້ນ ເປັນນ້ຳແບບນີ້ນະ ບໍ່ໄດ້ແພງປານໃດ ແຕ່ຖ້າມັນເປັນອັນ ເປັນກ້ອນ ເຂົາເຈົ້າຂາຍເປັນກ້ອນລະທຸກຄົນ ເຮົາຈະໃສ່ຈັກຊັກເຄື່ອງເປັນກ້ອນ ອັນນັ້ນສຸດຍອດເລີຍ ແຕ່ມັນແພງກວ່າ ສາວຕິກກໍມັກຊື້ອັນເປັນອັນລິຄວິດ ເປັນນ້ຳຫຼາຍກວ່າ. ອາກາດດີດີ 3 ໂມງລະ ໄວແທ້ໄວວ່າ ມື້ນີ້ສາວຕິກໄປຫ້າງອັນ Leclerc Lidl ແລ້ວກໍ Action ນີ້ ແລ້ວເຄວິນເພິ່ນໄປຊອກຊື້ອັນ ຄາປູຊິໂນກາເຟ ຄາປູຊິໂນຊັອກໂກແລັດໃຫ້ສາວຕິກ ຢູ່ Carrefour ຢູ່ນີ້ແຫຼະ ຕິດກັນນີ້ແຫຼະ ແຕ່ສາວຕິກຄ້ານ ມັນໜາວ ໜາວພິລຶກພິໂລ ກໍເລີຍນັ່ງຖ້າຢູ່ໃນລົດນີ້ຊະ ດຽວກໍຊິໄປຮັບລູກນະ ກັບບ້ານ ແລ້ວກໍມ້ຽນເຄື່ອງເຂົ້າໃນຕູ້ເຢັນ ແລ້ວກໍກັບບ້ານ. ຕອນຢູ່ໃນຫ້າງ Leclerc ສາວຕິກບໍ່ໄດ້ເຮັດຄລິບວິດີໂອ ແຕ່ສາວຕິກຊື້ອາຍຸອາຍະ ແລະເປັນເຄື່ອງແຊ່ເຢັນອີ່ຫຍັງ ຍັງເປັນເຄື່ອງທີ່ໄວ້ກິນດົນຊີ້ ປະເພດຜັກອີ່ຫຍັງອາຍຸອາຍະຊີ້ນະທຸກຄົນ ບໍ່ໄດ້ຫຍັງຫຼາຍມື້ນີ້. ເຄື່ອງຂອງກໍແພງ ແພງທຸກຄົນ ແພງແລະແພງມາ ແບບທຸກຢ່າງມັນລະເພີ່ມ ລາຄາມັນຂຶ້ນທຸກເດືອນຊີ້ນະ ລາຄາຂຶ້ນນະ ແຕ່ວ່າອັນຕະລາຍແລ້ວຊຸມື້ນີ້ ໂອ້ຍ ເຮັດຈັ່ງໃດ ຕ້ອງທ່ຽວຂັບລົດເປັນ ທ່ຽວໄປຊອກວຽກ ຊອກວຽກກໍຍາກ ກໍຄືວ່າແຫຼະ ຍາກແທ້ຍາກວ່າ ບໍ່ຮູ້ຊິເຮັດຈັ່ງໃດລະຊີວິດເນາະ ຢູ່ໄປວັນໆ ແບບນີ້ ລ້ຽງລູກໄປຫັ້ນແຫຼະ ແຕ່ກໍພະຍາຍາມບໍ່ຄິດຫຼາຍ ບໍ່ແມ່ນຢູ່ໄປວັນໆ ດອກເນາະ ເຮົາມີລູກຕ້ອງເທກແຄ ເຮົາມີລູກຕ້ອງລ້ຽງຊີ້ນະ ກໍຫັ້ນແຫຼະ ແຕ່ເທກແຄລູກ ຢູ່ເພື່ອລູກຊີ້ນະ ລົມກັບຜົວກໍຢູ່ເພື່ອລູກແຫຼະຊຸມື້ນີ້ ເພາະວ່າບໍ່ຮູ້ຊິເຮັດຈັ່ງໃດລະກັບຊີວິດນີ້ ເພາະວ່າຄ່າຄອງຊີບສູງແລ້ວຢູ່ພີ້ທຸກຄົນ ຢາກກັບໄປຢູ່ລາວ ແຕ່ກໍຄືວ່າໃຈສາວຕິກ ຖ້າບໍ່ມີຫຍັງລະສາວຕິກບໍ່ຢາກກັບວ່າຊີ້ນະ ຖ້າຊິກັບໄປລາວຕ້ອງມີທຸລະກິດອີ່ຫຍັງເລັກໆນ້ອຍໆເຮັດ ແຕ່ວ່າຖ້າຊິໄປຊີ້ລະກັບໄປເລີຍ ລະບໍ່ກັບ ບໍ່ມີແຜນຫຍັງຊີ້ນະ ບໍ່ກັບ. ອັນນີ້ຄືກັນ ຢາກກັບໄປ ກັບໄປທ່ຽວອີກກໍບໍ່ຮູ້ອີກຈັກປີໃດຊິໄດ້ກັບ ເພາະວ່າແພງ ແພງຄ່າປີ້ຍົນ ວຸ່ນວາຍເຫຼືອເກີນ. ສະບາຍດີ L'heure pour quoi maintenant? C'est l'heure des histoires. Yes ໄປນອນລະ ກຳລັງນອນ ຕອນນັ້ນ 7 ໂມງປາຍ ເພາະວ່າເດັກນ້ອຍທັງສອງຄົນເມື່ອຍແທ້ເມື່ອຍວ່າ. Je vais montrer mon livre. Oh, bien. Je vous présente le livre des insectes. Wow, allez, tiens. Alors. Alors? Une libellule. D'accord. Continue. Attends, attends. Un escargot. Une aiguille. Un, deux, trois, quatre, cinq, six, sept. Beaucoup d'aiguilles. Mais aussi, je sais pas combien il y en a. ຫຼາຍ beaucoup, beaucoup. Alors, fini? Un serpent. ມາປິດ. Non. Ah, ok, continue. ບໍ່ປິດ. Un escargot. D'accord. Continue. C'est quoi ça? Ça, c'est limace. Une limace. Un limace. Une limace. Une ou un? Une. Ah oui, c'est une. Une limace. Un ver de terre. ອໍ ເປັນຕາຢ້ານ ຂີ້ກະເດືອນ ພາສາລາວຂີ້ກະເດືອນ. ຂີ້ກະເດືອນ. ຂີ້ກະເດືອນ ver de terre. Ver de terre. Un ver de terre. Alors, fini ມາປິດ caméra? Non. Non. C'est quoi ça? Pas d'accord, là. C'est qui fait ça? C'est le travail de Ganiche, ça. Ah, donc. Je voulais regarder ce qu'il y avait. Oui, mais c'est le travail de Ganiche, là, Katisha. On peut pas rigoler.